ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພໍ້ກັນຕອນປະມານ 1 ທຸ່ມພີ່ນ້ອງເອີຍ. ມື້ນີ້ກໍມາງານ ມາກາບພະທາດໂພນເນາະ ແຕ່ວ່າມາຕອນຄ່ຳ ແລ້ວບໍ່ໄດ້ເອົາເດັກນ້ອຍມານຳພີ່ນ້ອງ ເພາະວ່າໃຫ້ຢູ່ນຳແມ່ເຖົ້າ. ດຽວງານບຸນນະມັດສະການປາສາດເຮືອນຫີນຈັ່ງຊິພາໄປ ເພາະວ່າຢູ່ນີ້ມັນໄກແດ່ພີ່ນ້ອງເອີຍ. ຮ້ານລຳເລື່ອງກຳລັງຕັ້ງຢູ່ ຍັງບໍ່ໄດ້ເສບຊ້ຳ. ແລ້ວວ່ານ້ອຍກໍມາ ມາກັນສາມຄົນມື້ນີ້ພີ່ນ້ອງເອີຍ. ງານພະທາດໂພນ. ກະນ້ຳນ້ອຍ ຄົນຫຼາຍພີ່ນ້ອງເອີຍ ຫຼາຍໂພດໂພ. ຂະໜາດວ່າຍັງບໍ່ທັນເດິກ ລົດຍັງເຕັມເບິດແລ້ວພີ່ນ້ອງເອີຍ. ເອົາເລາະເບິ່ງ ຖ້າວ່ານ້ອຍເລາະເບິ່ງກ່ອນ. ໜາວພີ່ນ້ອງເອີຍ ໜາວໃສ່ບຸນພະທາດໂພນ ບໍ່ຄິດວ່າຊິໜາວ. ບໍ່ຄິດວ່າຊິໜາວ ແຕ່ວ່າມື້ນີ້ໜາວ ໜາວຫຼາຍມື້ເລີຍ. ແຕ່ກ່ອນບຸນນະຮ້ອນ ແຕ່ວ່າຊ່ວງໃກ້ຊິຮອດບຸນລະໜາວທັນທີເລີຍ. ນ້ຳນ້ອຍມາຍ່າງ ມາບໍ່ເຫິງກະກັບແລ້ວພີ່ນ້ອງເອີຍ ມາເລາະເບິ່ງ. ງານພະທາດ. ພີ່ນ້ອງ ອາຫານການກິນຫຼາຍ. ເຂົາຫົວໜ້າມາກ່ອນ ຈັກຊິຢູ່ໃສ. ເສື້ອທາງເມືອງຫວຽດພີ່ນ້ອງມາຂາຍ ໂຕລະ 30 ພັນ. ຄົນຫຼາຍພີ່ນ້ອງເອີຍ. ອີ່ຫຍັງ? ຂະໜາດວ່າຫາກະຄ່ຳ ກະຍັງມີຄົນ. ເຄສໂທລະສັບ. ພີ່ນ້ອງເອີຍ ເຂົ້າພະທາດໂພນບາດນີ້. ເປັນແນວເປັນປີເນາະ 10,000 ກີບ. ອ້າວ ເປັນບຸນເປັນກຸສົນເດີລູກເດີ ນ້ອຍໆກໍຍັງຮູ້ຈັກເປັນຈັກທານເນາະພີ່ນ້ອງ. ແມ່ຄຳສີເນາະ ບ້ານຊຽງຮົ່ມ ພ້ອມຄອບຄົວ ກໍໄດ້ມາບໍລິຈາກ ມີປັດໄຈ 100,000 ກີບ. ສາທຸ ບຸນຄ້ຳບຸນຊູເດີ. ແລ້ວກໍມີຄອບຄົວແມ່ໂຈ ໂຈດ ບ້ານຊຽງຮົ່ມ ມີປັດໄຈ 20,000 ກີບ. ສາທຸ ບຸນຄ້ຳບຸນຊູເດີ. ຈະເລີນພອນ ສັດທາຍາດໂຍມ ຢາກຮ່ວມອະນຸໂມທະນາຕໍ່ຍອດຕໍ່ລຳ ສ່ຽງໂຊກສ່ຽງຊະຕາກໍໄດ້ເດີ. ຢາກສ່ຽງໂຊກສ່ຽງຊະຕາກໍໄດ້ ຈະເລີນພອນເດີ ພໍ່ອອກແມ່ອອກເດີ. ເຂົ້າມາພະທາດໂພນພີ່ນ້ອງເອີຍ ຄົນກໍເລີ່ມຫຼາຍແລ້ວ ຂະໜາດວ່າບໍ່ໄດ້ເດິກຫັ້ນນະ. ເຈົ້າຜູ້ມາຮອດແລ້ວ ແມ່ນຈິດຈອດໃຈປະສົງຢ່າງດີ ຄັນປະສົງທີ່ທຳບຸນໃນວັນມານີ້ ມີສັດທາ ປະຈຳປີ ພ.ສ. 2569 ພ.ສ. ປີ 26 ເນາະ 2026 ເພິ່ນເປັນຜູ້ຄອງແກ່ໃຫ້ຮູ້ທັງຫຼາຍ ເມື່ອເຮົາທັງຫຼາຍໄດ້ມາຮອດເຖິງສະຖານທີ່ວັດພະທາດໂພນແລ້ວ ກໍຢ່າລືມເດີ ເຂົ້າໄປກາບໄຫວ້ ເຂົ້າໄປນະມັດສະການພະທາດໂພນ ວຽນຫົວ ວຽນ ຄົນຫຼາຍເດີ ລອບດາວພົບ ກາບໄຫວ້ຕາມທີ່ ພະໂມສາມຈົບ ສາທຸ ສາທຸ ນະໂມພຸດທາຍະ ເພື່ອປ້ອງກັນ ນະມັດສະການ ຫຼືວ່າການນອບນ້ອມເຖິງພະພຸດທະເຈົ້າພະອົງເນາະ ບໍ່ວ່າຈະເປັນພະພຸດທະເຈົ້າ ພະພຸດທະເຈົ້າ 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 ພະສີ ເປັນຕົ້ນ ເພື່ອເປັນການຂໍພອນ ຂໍສິ່ງສັກສິດຈາກພະ ຄົນກຳລັງມາພີ່ນ້ອງເອີຍ ນ້ຳນ້ອຍກໍໄດ້ມາ ມາບໍ່ເດິກກໍກັບແລ້ວພີ່ນ້ອງເອີຍ. ນ້ຳນ້ອຍກໍໄດ້ມາທ່ຽວງານພະທາດໂພນ. ນ້ອງເຄີຍມາຢູ່ ນອນມານຳທາງ ນອນມານຳທາງ. ຕິດໂລດ. ໃນການບູຊາຫຼຽນ ບອນບາດ 108 ເທົ່າກັບ 60 ເນາະ ທີ່ເຮົາທັງຫຼາຍໄດ້ເກີດວ່າ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ເນາະ ເປັນຕົ້ນເນາະ ເປັນຂອງບຸນແຫ່ງໂລກ ເປັນຕົ້ນຂອງພະພຸດທະເຈົ້າມີເກົ້າຢ່າງເນາະ ຕັ້ງແຕ່ອະຣະຫັງເນາະ ແລ້ວກໍເປັນຂອງພະທຳມີຫົກຢ່າງ ເປັນຂອງພະສົງມີເກົ້າຢ່າງເນາະ ຕັ້ງແຕ່ສຸປະຕິປັນໂນ ອຸຊຸປະຕິປັນໂນ ຍານະປະຕິປັນໂນ ສາມີສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ເປັນຕົ້ນເນາະ ເປັນໂຍມ ເປັນຜູ້ ຄົນຍັງຫຼາຍພີ່ນ້ອງ ມາຊ່ອຍດູສະໜອງເນາະ ໃຫ້ສົມປອງມະໂນລົມຕັ້ງໃຈຂອງເຈົ້າເນາະ ອັນວ່າເງິນຄຳເຂົ້າຢ່າໄດ້ຂາດຄົວເຮືອນເດີພີ່ນ້ອງເດີ. ທາດໂພນພີ່ນ້ອງເອີຍ ມື້ສຸດທ້າຍ ມື້ວັນສິນໃຫຍ່ເນາະ ປີໜຶ່ງບໍ່ໄດ້ມາ. ຈັບໄວ້ເດີລູກເດີ. ແລ້ວມັນຍາກ ເພາະວ່າແຕ່ລອງເທົ້າ ຢ້ານລອງເທົ້າຫາຍນຳ. ຜູ້ໃດທີ່ໃສ່ລອງເທົ້າແພງໆມານະ ເສຍຫຼາຍພີ່ນ້ອງ ເສຍຫຼາຍມື້ນີ້. ເຫັນຢູ່ລົດກາຍນະ ຢາກໄດ້ຢູ່ ຢາກໄດ້ເລັບກ້ວຍນີ້ເຮົານະ. ເອີຍ ວ່າຂາຍເລັບກ້ວຍ. ມັນເໝັນມືເດ້. ເພິ່ນວ່າການທີ່ທຳທານໃຫ້ຕັ້ງໃຈມັນທ່ຽງ ລາຍລະອຽດພຽງພໍມີດ້ອຍດັ່ງດຳ ຢາກໃຫ້ເປັນຊ່ວຍກັນ ຢ່າໄດ້ຫ້າມສະຕິສອນ ການຂອງໃຈໃຈກວ້າງ ສະຫວັດດີຄັບ ແລ້ວກໍນອນມານຳທາງ. ຮະ? ຕະຫຼາດ. ຮະ? ນ້ຳເຕົ້າ ໄປແຄ່ໃນສາຍ. ສາທຸ ເອົາມາອີກແລ້ວ ແກ້ວແກ່ນສັດທາດີເນາະ ສິນດາຄຳນາວ່າຊິທານເທົ່ານີ້ ມີເທົ່າໃດກໍດີ ມີມາແດ່ ແມ່ອອກສິນດາ ແລະເດືອນ ພີ່ນ້ອງເອີຍ ພຸ້ນ. ແມ່ອອກສິນດາ ມາຈາກບ້ານແມ່ອອກ ນ້ອງນາບ້ານພູ ປັດໄຈອະນຸໂມທະນາ 50,000 ກີບ ສາທຸ ແຫ່ບໍ່? ອັນນີ້ເປັນກຸສົນເດີ ແຫ່ສາມລອບ ຄົນຫຼາຍເດີພີ່ນ້ອງເອີຍ. ສາວສຸພານີ ກັນຫຼາຍຄົນພີ່ນ້ອງເອີຍ ຖືວ່າມາເກັບພາບບັນຍາກາດມາຝາກພີ່ນ້ອງ. ປີນີ້ກໍຖືວ່າບຸນຮອດຍອດເຖິງເນາະ ບໍ່ມີໃຜປັນແຈກ ປີແບ່ງກັນບໍ່ໄດ້ ໃຜທຳໄວ້ຫາກຊິເຫັນພີ່ນ້ອງເອີຍເນາະ. ຫຍັບກາຊ້າຍ ຍ້າຍກາຂວາເຂົ້າມາເນາະ ສັດທາຍາດໂຍມເຮົາ ທີ່ມາທ່ຽວການທ່ຽວງານກໍໄດ້ເນາະ ຄັນມາຮອດແລ້ວ ພີ່ນ້ອງເອີຍ ທຳບຸນ ທຳບຸນ ມີໜ້ອຍກໍທຳໜ້ອຍ. ນ້ອຍໆ ທຳບຸນແລ້ວ. ຍ່າຈ່ອຍກໍມາຄືກັນ. ເພິ່ນບໍ່ໃຫ້ອັນນັ້ນເດີ ເພິ່ນໃຫ້ຈຸດທູບໄວ້ກ່ອນ. ທ້າວທັນ ທ້າວທັນ ບ່າວນ້ອຍ ບ້ານນາໂມງ 50,000 ກີບ ສາທຸ. ເພິ່ນໃຫ້ຈຸດທູບກ່ອນ. ຄລິບໜ້າພີ່ນ້ອງເອີຍ. ໄດ້ມາທຳບຸນແລ້ວກໍໄປເລາະງານພີ່ນ້ອງເອີຍ ບາດນີ້.